ສະບາຍດີ ສະຫວັດດີຄັບພີ່ນ້ອງເນາະ ທີ່ວ່າຕິດຕາມບ່າວໄຊຢູ່ໃນຊ່ອງຢູທູບ. ມື້ນີ້ບ່າວໄຊຊິມາລາຍງານເນາະພີ່ນ້ອງເນາະ ກໍຄືການເຄື່ອນໄຫວຂອງທີມກູ້ໄພທາງຝັ່ງໄທ ທີ່ວ່າເດີນທາງມາຮອດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນແລ້ວເດີພີ່ນ້ອງເດີ. ຕອນນີ້ຖືວ່າເປັນວັນທີ 15 ເດືອນ 6 2026 ເນາະພີ່ນ້ອງເນາະ. ວັນທີ 15 ເດີພີ່ນ້ອງເດີ. ເຮົາມາລໍຕິດຕາມຊົມນຳກັນເນາະ ວ່າເພິ່ນຊິໄປຄົ້ນຫາຈັ່ງໃດເນາະພີ່ນ້ອງເນາະ. ຜູ້ທີ່ວ່າຕິດຢູ່ໃນຖ້ຳ 22 ຄົນ ເພິ່ນຊິລົງປະຕິບັດງານໃນມື້ໃດ, ແຕ່ວ່າປັດຈຸບັນນີ້ແມ່ນເພິ່ນມາຮອດບ້ານພັນໄຊແລ້ວພີ່ນ້ອງເອີຍ. ຖືວ່າສຳລັບບ່າວໄຊນີ້ກໍຮູ້ສຶກວ່າເປັນຂ່າວດີສຸດໆ ສຳລັບຄົນບ້ານເຮົາເນາະ ຄົນລາວເນາະ ທີ່ວ່າພີ່ນ້ອງຝັ່ງໄທເພິ່ນໄປແລ້ວເນາະ ກັບໄປແລ້ວກໍຍັງກັບມາຄືເກົ່າ ຍ້ອນວ່າຄວາມຮັກຄວາມແພງເນາະພີ່ນ້ອງເນາະ ບໍ່ເຄີຍຖິ້ມກັນວ່າຊັ້ນຊະ. ພາລະກິດຍັງບໍ່ຈົບສິ້ນ ມັນຍ່ອມຄາຢູ່ໃນຫົວໃຈ. ບ່າວໄຊກໍດີໃຈນຳເພິ່ນເນາະພີ່ນ້ອງເນາະ. ຕອນນີ້ຄຸນເກັ່ງກາດ ວົງກະວົງ ເພິ່ນກໍໄດ້ໄປຢ້ຽມຢາມຄົນທີ່ວ່າອອກມາຈາກຖ້ຳເນາະ ວ່າຊິເປັນທ້າວອິງເນາະ ແລ້ວກະທ້າວເມີດ ທ້າວພູຜາເນາະ ທ້າວພູຜາເມີດ ບ່າວໄຊຊິເອີ້ນເນາະ. ບາງຄົນກໍຊິເອີ້ນພູຜາ ບາງຄົນກໍຈະວ່າບ່າວໄຊຄືບໍ່ເອີ້ນທ້າວພູຜາ ແຕ່ວ່າບ່າວໄຊເອີ້ນພູຜາເມີດຊະເນາະ ບໍ່ແມ່ນພູຜາຄຳເດ້ ພູຜາເມີດ. ທ້າວເມີດລາວເປັນຄົນຊື່ ເປັນຄົນຊື່ອີ່ຫຼີວ່າຊັ້ນຊະ ເວົ້າຕົງໆ ບໍ່ຕົວະ ເຫັນແນວໃດກໍເວົ້າແນວນັ້ນ. ບ່າວໄຊຊິໃຫ້ມາຟັງຕອນທີ່ຄຸນເກັ່ງກາດເພິ່ນສຳພາດເນາະ ຖາມກັບທ້າວເມີດວ່າເປັນຄົນຈັ່ງໃດ. ເຮົາມາຟັງນຳກັນເດີພີ່ນ້ອງ. ທ່ານບໍ່ ມື້ນີ້ເຮົາຢູ່ກັບທ້າວພູຜານະຄັບ ຫຼືທ້າວເມີດນະຄັບ. ຫຼາຍຄົນຄອມເມັນມາເປັນຫ່ວງ ແລ້ວກະຢາກຮູ້ຄວາມເຄື່ອນໄຫວຂອງທ້າວເມີດ. ມື້ວານເຮົາມາງານສູ່ຂວັນໃຫ້ທ້າວບຸນເອເນາະ ກັບທ້າວອິງ. ທ້າວອິງນີ້ຄືໜຶ່ງໃນຫ້າ ທ້າວອີ ທ້າວອີ ໜຶ່ງໃນຫ້າຂອງຜູ້ທີ່ຕິດໃນຖ້ຳ. ເນີ້ຍ ຫຼາຍຄົນຫ່ວງວ່ານ້ອງເຂົາມີສະຕິບໍ່? ໂດຍລວມແລ້ວນ້ອງເຂົາມີສະຕິສຳປະຊັນຍະດີນະຄັບ ບໍ່ເປັນຄົນຟຸ້ງ ແຄ່ເປັນຄົນຊື່ ຊື່ຄັກ ຊື່ແບບວ່າລົດເຂົາ ທາງເນີ້ຍມັນເປັນທາງໂຄ້ງ ມັນຍັງຊື່ເອົາ ບັງເອີນໜ້າ ໄປຂີ່ລົດລົ້ມລ່າສຸດ ແຮງມັນເນີ້ຍ. ເອົາ ຝາກຫຍັງເຖິງ FC ວ່າເຂົາເຈົ້າເປັນຫ່ວງ? ບໍ່ເປັນຫຍັງເດີ ຍັງມີສະຕິຢູ່ ແຕ່ວ່າຈື່ໄດ້ໝົດເນາະ ພຽງແຕ່ວ່າດຽວນີ້ມັນມີເລື່ອງຄິດຫຼາຍ ມັນເວົ້າບໍ່ອອກ. ບາງມື້ມັນກະຢູ່ຜູ້ດຽວມັນກະຄິດອອກ ຄິດໄດ້ໝົດ. ຄັນຢູ່ຫຼາຍຄົນນີ້ຄິດບໍ່ທັນ. ເອົາ ມັນຄືຄົນເວົ້ານີ້ ເວົ້າໃສ່ເຮົາຊີ້ ມັນເຂົ້າຫຼາຍຄົນເວົ້າຊີ້ ມັນຈື່ບໍ່ໄດ້. ກະຢາກໃຫ້ຫຼາຍຄົນໃຫ້ກຳລັງໃຈນ້ອງມັນຫຼາຍກວ່າເນາະ ບໍ່ຕ້ອງໄປເວົ້າວ່າ ໂອ້ ມັນສະຕິບໍ່ດີບໍ່ ຂໍອະນຸຍາດໜ້ອຍເນາະ ໄປເວົ້າບໍ່ເຂົ້າໃຈນ້ອງມັນວ່າສະຕິບໍ່ດີ ຫຼືວ່າມັນໃຊ້ຊີວິດປະໝາດເນາະ. ພຽງແຕ່ວ່າກະນ້ອງມັນເປັນຄົນຊື່ອີ່ຫຼີເນາະ ຕ່າງແຕ່ວ່າສະຕິທຸກຢ່າງດີເບິດເນາະ ເຮັດກິນກະແຊບເນາະ ແລ້ວກະໂດຍລວມແລ້ວກະຄືບຸກຄະລິກ ຄາແຣັກເຕີຂອງນ້ອງມັນເນາະ ເປັນແບບນີ້ຊື່ໆເນາະ ແຕ່ທີ່ຈິງກະທຸກຢ່າງກະດີເບິດທຸກຢ່າງເນາະ ເລື່ອງສະຕິ ເນາະ. ມື້ວານເຮົາມາຮອດນີ້ ເວົ້າເລື່ອງກິນ ຫໍ່ເຂົ້າຕົ້ມໜໍ່ໄມ້ ໜໍ່ໄມ້ລັນບໍ່? ໜໍ່ລັນ ໜໍ່ ລັນ ໜໍ່ລັນ ໜໍ່ລັນ ຍາມມື້ຄືນເດິກໆ ຕີ 1 ຕີ 2 ກໍຍັງຕົ້ມໜໍ່ໄມ້ມາໃຫ້ກິນອີກ. ມື້ເຊົ້າຫໍ່ເຂົ້າມາອີກ ເຂົ້າໄຮ່ເດ້ ເຂົ້າໄຮ່ ຫໍ່ບັກໃຫຍ່ເລີຍ ສະໄຕລ໌ເຂົາລະ ເພາະວ່າຕິບເຂົ້າເສຍ ບໍ່ໄດ້ໄປຫໍ່ໃສ່ຖົງພລາສຕິກ. ເອີຍ ເຫື່ອແຮງໃນປາກ. ເອົາ ເຂົາເຈົ້າກໍເປັນຫ່ວງວ່າສະຕິສຳປະຊັນຍະຄົບບໍ່? ຄົບ. ຊິເຕືອນຢ່າງໜຶ່ງວ່າ ຄົນເຮົາເນີ້ຍ ໃນສັງຄົມຄົນເນີ້ຍ ມັນເປັນໂລກກະທຳແປດ ເຂົ້າໃຈປະ? ມັນມີທັງຄົນຮັກ ມີທັງຄົນຊັງ. ເຂົ້າໃຈຄຳວ່າໂລກກະທຳແປດ ຂອງມັນຄູ່ກັນ ມີຍົກຍ້ອງ ມີສັນລະເສີນ ກໍມີນິນທາ ສິ່ງເຫຼົ່ານີ້ມັນເປັນຂອງຄູ່ກັນ. ດັ່ງນັ້ນ ໃຈເນີ້ຍຕ້ອງວາງໄວ້ ວາງໃຈເຈົ້າຂອງ ອຸເບກຂາ ວາງເສີຍ ຢ່າຄິດຫຼາຍ. ຖ້າຊິຄິດຫຼາຍ ຄິດແຕ່ສິ່ງທີ່ມັນດີໆ ແລ້ວກໍໃຊ້ຊີວິດເນີ້ຍໃຫ້ມັນມີສະຕິ ບໍ່ປະໝາດ ເຫັນປະ? ບໍ່ປະໝາດ ບໍ່ປະໝາດ. ມັນຄືເຫັນມັນຂີ່ລົດແລ້ວ ມັນໃຊ້ຊີວິດຄືໝີແພນດ້າ ຂຶ້ນໄປຍອດແລ້ວກໍໂດດລົງມາ ຄືຈັ່ງບໍ່ຢ້ານຕາຍນີ້. ກະຊິວ່າຈັ່ງໃດລະ? ປັບປຸງເຈົ້າຂອງໃໝ່ ເພາະວ່າພີ່ນ້ອງປ້ອງປາຍເຂົາເຈົ້າກໍເປັນຫ່ວງ. ນະ ໂດຍລວມແລ້ວເພິ່ນເປັນຫ່ວງເນາະ ເພິ່ນເປັນຫ່ວງເດີ ເປັນຫ່ວງ. ເຂົ້າໃຈວ່າ ຫຍັບເຂົ້າມາ ສຽງບໍ່ໄດ້ຍິນສຽງລົດ. ບໍ່ແມ່ນແຕ່ວ່າປະເທດລາວ ຕ່າງປະເທດ ວ່າທົ່ວໂລກເປັນຫ່ວງເຮົາ. ເຮົາໃຊ້ຊີວິດເຮົາກໍມີສະຕິ ເຮັດຫຍັງເຮົາກໍຄິດຮອດແຕ່ພະທຳຫັ້ນ ພະທຳເຮົາບໍ່ໄດ້ຄິດ ປ່ອຍວາງ. ເຫັນບໍ່? ເຫັນໄດ໋ ຂະໜາດວ່າຄິດຮອດເລື່ອງທຳມະ ແລ້ວກໍກ້າທີ່ຈະໄຟກັບອະທຳ. ແຕ່ກີ້ນ້ອງບໍ່ເຄີຍເຂົ້າວັດເລີຍ. ບໍ່ນັບຖືສາສະໜາ ຄຣິສຕຽນ. ສາສະໜາໃດກໍດີໝົດນະ ເພາະວ່າສອນໃຫ້ຄົນເປັນຄົນດີ. ດີແລ້ວໄປ? ດີຍັງ? ດີ. ເອີ ດີແລ້ວ. ແລ້ວຕອນນີ້ເຂົ້າວັດລະ? ເຂົ້າວັດແລ້ວ. ເຂົ້າກໍຍັງແບບອາຍແດ່. ອາຍຫຍັງ? ມັນຄົນບໍ່ເຄີຍເຂົ້າ ຫາກໍຫຼັງຈາກທີ່ຕິດຖ້ຳມາ ແລ້ວກໍລົງວຽງ ຫາກໍເຂົ້າວັດເທື່ອທຳອິດ. ແລ້ວຕອນເຂົ້າຖ້ຳແລກໆ ບໍ່ອາຍຖ້ຳບໍ່? ມັນບໍ່ຮູ້ສຶກຫຍັງ. ເອີ ກໍໃຫ້ ນັ້ນລະ ຄຳວ່າບໍ່ຮູ້ສຶກຫຍັງ ຄືວາງເສີຍ ອຸເບກຂາໃຫ້ມັນເປັນ ສະບາຍໆ. ນັ້ນແຫຼະ ໂດຍລວມແລ້ວກໍປະມານນັ້ນແຫຼະ. ຄົນທາງບ້ານເຂົາຄິດຫຍັງກໍຢ່າ ຮູ້ຕົວເຮົາດີ ເຮົາເຮັດຫຍັງ ຮູ້ເບິດ. ເລື່ອງເຮົາເປັນຄົນນັກປາກ ຄັນເຮົາປາກກໍປາກຫຼາຍ ຄັນເຮົາປາກກໍປາກເລື້ອຍໆ. ທຳມະຊາດສ້າງມານີ້ ໃຫ້ມີຫູສອງຫູ ເພື່ອໃຫ້ຟັງຫຼາຍໆ, ມີຕາສອງຕາ ໃຫ້ເບິ່ງຫຼາຍໆ, ມີປາກປາກດຽວ ໃຫ້ເວົ້າໜ້ອຍໆ. ເອີ ໃຫ້ເວົ້າໜ້ອຍໆ, ອັນໃດຄວນເວົ້າກໍຈັ່ງເວົ້າ ເຂົ້າໃຈບໍ່? ເອີ ແລ້ວກະຊີວິດທີ່ໄດ້ມາໃໝ່ນີ້ ເບິ່ງພີ່ນ້ອງກູ້ໄພມາ ຜູ້ຊ່ຽວຊານມາ ຜູ້ເປັນມິໂກະເຂົ້າໄປຊ່ອຍຄົ້ນຫາຈົນພໍ້ ໃຊ້ຊີວິດໃຫ້ຄົນອິດສານະ. ອິດສາໃນທີ່ນີ້ຄືເຮັດໃນສິ່ງທີ່ມັນດີ ໃຫ້ມັນງົດງາມໃນຊີວິດນະ. ແລ້ວກະນີ້ນະ ນີ້ເຫັນບໍ່ ມັນຊື່ຍ້ອນວ່າທາງໂຄ້ງມັນກໍບໍ່ໂຄ້ງ ແຕ່ມັນເລີຍໄປເລີຍ ມັນຊື່ໄປເລີຍ ຕົງດີໆ ດີໆ ເປັນຈັ່ງໃດ? ທາງຂີ້ຕົມ ທາງຂີ້ຕົມ. ຄິດວ່າແມ່ນທາງຍ່າງ ແມ່ນເມືອງຫີນເຫີບ ມັນເປັນຄຸ້ມແດ່ ເປັນທາງຍ່າງແດ່ ແລ້ວຝົນຕົກ ແລ່ນໄວແດ່. ເອົາ ບອກ FC ດູ ເຮັດຈັ່ງໃດບາດນີ້ ບໍ່ຕ້ອງຫ່ວງບາດນີ້ວ່າ. ຂອບໃຈທາງພໍ່ແມ່ປະຊາຊົນ ທາງການນຳທົ່ວປະເທດ ຕ່າງປະເທດ ໃນປະເທດ ທົ່ວໂລກຫັ້ນແຫຼະ ຂອບໃຈທີ່ເປັນຫ່ວງ. ຕອນນີ້ບໍ່ເປັນຫຍັງແລ້ວ ຈື່ໝົດທຸກຢ່າງ ສະຕິເຕັມຮ້ອຍ ຂອບໃຈເດີທີ່ເປັນຫ່ວງ ພາເກີດໃໝ່ ຂອບໃຈເດີ. ເອົາເບິ່ງ ອັນສຸດທ້າຍ ໄປສັກຍັນ ບໍ່ໄດ້ບອກວ່າ ອັນຍັນໂຕນັ້ນເນ່ຍ ເຮົາຂຽນໃສ່ເສື້ອໃຫ້ ແມ່ນບໍ່? ໂຕທີສອງ ແມ່ນບໍ່? ເສື້ອກາດສີຂາວ. ຄິດຈັ່ງໃດຄືໄປສັກ? ມັນບໍ່ຮູ້ ມັນຄືວ່າຢາກສັກ ຢາກສັກ ຢາກສັກ ຢາກນີ້ ຄຳວ່າຢາກນີ້ ຢາກແບບໃດ? ເພາະຫຍັງຄືຢາກສັກ? ຄິດວ່າຄືຕາມກະແສຂ່າວເພິ່ນ ຢ້ານເຂົາຊິເຮັດເຄື່ອງໃສ່. ອໍ ຢາກເຮັດເຄື່ອງໃສ່ ກັນເຄື່ອງ ກັນເຄື່ອງ ກັນຂອງ. ເຮົາກໍສັກເພາະເປັນຄະຕິເຕືອນໃຈ. ໄຫນ ເອົາໂຊດູ ໂຊດູ ບໍ່ໄດ້ເຫັນຢູ່ນີ້ ໄປ ທ່ານໄດ້ເຫັນຢູ່. ຕາຍກັບຫຼານມັນຂຶ້ນໄປເທິງຖ້ຳແລ້ວ ນ້ຳແຫ້ງເບິດແລ້ວ. ບໍ່ຮູ້ ອ່ະ ເປີດແລ້ວຄັບ. ເອົາ ເບິ່ງເດີ ໂອ້ ຄລິບມັນບໍ່ຕໍ່ເນື່ອງ ເບິ່ງ ມັນໃສ່ຮອດລາຍເຊັນມັນເຫາະ ເຫັນບໍ່ນີ້ ຊູມເຂົ້າເບິ່ງໃກ້ໆ. ເອົາ ຈິງໆແລ້ວກໍບໍ່ຢາກໃຫ້ສັກດອກ ມັນຮົກຮ່າງກາຍ ໃນໂຕເຮົາບໍ່ມີຮອຍສັກເລີຍເດ້. ເຮົາກໍຮູ້ວ່າມັນເຈັບ. ໂອ້ຍ ມັນເຂົ້າອິນເຕີນີ້ຫວາ. ອັນນີ້ບໍ່ໄດ້ໃສ່ ໃສ່ບ່າແຂນນະ ໃສ່ບ່າແຂນ ໃສ່ຫຍັງນະ? ໃສ່ ລອງຍົກບ່າແຂນຂຶ້ນເບິ່ງດູ. ໃສ່ ເອົາບ່າທາງດຽວ ບ່າຕານີ້. ເອົາ ປົກກະຕິແລ້ວກໍບໍ່ຢາກໃຫ້ສັກ ຂອງດີໃຫ້ມັນດີຢູ່ໃນໂຕ ໃນໃຈ ເຂົ້າໃຈບໍ່? ແຕ່ວ່າສັກແລ້ວໃຫ້ຮັກສາເດ້ບາດນີ້. ແຕ່ອັນນີ້ໃນຄວາມຄິດນ້ອງມັນກໍຄືວ່າ ຢາກປົກປ້ອງຕົວເອງ ມັນກໍເລີຍສັກໄວ້ເນາະ. ແຕ່ວ່າສ່ວນໂດຍລວມແລ້ວ ການສັກກໍຄືເປັນສິລະປະຢູ່ຢ່າງໜຶ່ງເນາະ ຫາທີ່ເພິ່ງທາງຈິດໃຈ. ອັນນີ້ບໍ່ ແຕ່ວ່າຄັນຫຼີກລ່ຽງໄດ້ ອິນເຕີແນະນຳວ່າໃຫ້ຫຼີກລ່ຽງເລີຍເນາະ ເລື່ອງການສັກລາຍ. ເອົາ ລ່າສຸດເພິ່ງໄປລົງມາແມ່ນບໍ່? ເພິ່ງໄປລົງສີມາ. ເພາະຫຍັງນະຄັບ ສັກລາຍນີ້ບໍ່ໄດ້ບູລີນະຄັບ ເພາະທຸກຄົນມີຄຸນຄ່າໃນຊີວິດຂອງເຈົ້າຂອງ. ອັນນີ້ ນະໂມພຸດທາຍະ ນະມະພະທຳມະພັດທະນາ ພັດທະນາມະ ພັດທະນາມະ ນະມະອາອຸ ນີ້ ລົງໃສ່ນະ. ອັນນີ້ເດ້ ອັນນີ້ແມ່ນຫຍັງນີ້? ອັນນີ້ລາຍເຊັນອາຈານວິເວກ ກາລະສິນ. ເອົາ ອໍອ່າງ ອໍອ່າງຄືເປັນຈັ່ງຊັ້ນວະ? ອາຈານເດ້ ເປັນຕຸ່ມຜີ. ອໍ ຄັກປານນີ້ຕຸ່ມ ສ້າງກໍບໍ່ເບິ່ງ. ສ້າງເປັນຕຸ່ມ. ເອົາ ຮັກສາໄວ້ໃຫ້ດີ ລຳລຶກເຖິງຄຸນພະພຸດ ຄຸນພະທຳ ຄຸນພະສົງເດີ ສິ່ງອື່ນໃດຄືຄຸນພໍ່ຄຸນແມ່ ແລ້ວກະຄຸນງາມຄວາມດີກະເຮັດຕໍ່ໄປເດີ. ເອົາ ຂອບຄຸນພີ່ນ້ອງປ້ອງປາຍເພິ່ນ. ຫັນໜ້າມາ. ແຕ່ວ່າ ຢາກໂຊຄວາມດີ. ແຕ່ວ່າຢ້ຳເນາະ ເພິ່ນເຮັດກິນແຊບຫຼາຍເດີ. ນ້ອງມັນຂໍໄດ້ເຫັນໜ້າ ມັນເຮັດກິນມາໃຫ້ຕະຫຼອດເລີຍເນາະ. ຍອມຮັບ ຍອມຮັບເນາະ ແລ້ວເຮັດກິນແຊບອີກ. ດຽວຝາກຫຍັງໃຫ້ນ້ອງວະ? ກະບໍ່ມີຫຍັງ ເປັນຫ່ວງເທົ່ານັ້ນແຫຼະ. ແລ້ວກະມໍໄຊກະເຮັດໄຟໃຫ້ມັນດີໆ ມັນໄຟແຕກລົບຢູ່. ຢາງຮົ່ວແຫຼະ ກິນລົດ ມັນຂາດ ຂາດ ມັນກະສາຍມັນຂາດ ມື້ໜຶ່ງ. ໂອ້ຍ ຊີວິດນີ້ເນາະ. ເອົາ ຜູ້ວ່າໄປ ບາຍບາຍ. ບໍ່ເປັນຫຍັງເດີພີ່ນ້ອງ ເຕັມຮ້ອຍແລ້ວ. ນີ້ຄືບົດທີ່ວ່າຄຸນເກັ່ງກາດເພິ່ນສຳພາດທ້າວພູຜາມືດເນາະພີ່ນ້ອງເນາະ. ທ້າວພູຜາມືດສະຕິສຳປະຊັນຍະດີ ບໍ່ເປັນອີ່ຫຍັງເນາະ ແບບຄົນປົກກະຕິ. ຄຸນເກັ່ງກາດເພິ່ນກະໄດ້ເວົ້າວ່າເພິ່ນສະຕິສຳປະຊັນຍະດີພີ່ນ້ອງ. ແລ້ວກະສິ່ງທີ່ວ່າອ້າຍອິນເຕີເພິ່ນໄດ້ຍ້ອງບ່າວມືດເນາະ ຫຼືວ່າທ້າວພູຜາ ນັ້ນກະຄືເຮັດກິນແຊບ ເຮັດກິນແຊບ ເພິ່ນດີໄດ໋ພີ່ນ້ອງ. ເພິ່ນຍັງແບບວ່າ ເວລາຄຸນເກັ່ງກາດມາ ທີມງານມາເນາະ ທ້າວມືດນີ້ ລາວຊິເຮັດກິນເຮັດຢາກໄປສົ່ງ ໜຶ້ງເຂົ້າໜຶ້ງນ້ຳ ລາວບໍ່ລືມວ່າຊັ້ນຊະ ເພາະວ່າໃຫ້ຊີວິດໃໝ່ແກ່ລາວ. ຕີ 1 ຕີ 2 ຄຸນເກັ່ງກາດວ່າຍັງຕົ້ມໜໍ່ໄມ້ມາໃຫ້ກິນຢູ່ ກັບຫໍ່ເຂົ້າມາໃຫ້ ຫໍ່ເຂົ້າບັກໃຫຍ່ ກະຕິບເສຍ. ຄຸນເກັ່ງກາດວ່າສຸດຍອດເລີຍ ມາກາງຄືນເລີຍ ດີໃຈແຮງທີ່ວ່າຄຸນເກັ່ງກາດ ແລະກະທີມງານມາອີກເທື່ອໜຶ່ງ ມາທີ່ລ່ອງແຈ້ງ. ທ້າວພູຜາມືດເນາະພີ່ນ້ອງເນາະ ເພິ່ນກະໄດ້ເວົ້າ ໄດ້ສຳພາດໄປ ດັ່ງທີ່ວ່າເຮົາຟັງໄປຫັ້ນແຫຼະ. ແລ້ວກະສິ່ງທີ່ວ່າເພິ່ນເອົາໂຊນັ້ນກະຄືລາຍເພິ່ນເນາະ ເພິ່ນລຳນຶກເຖິງຄຸນງາມຄວາມດີຂອງຄຸນເກັ່ງກາດ ທີ່ວ່າອາຈານເກັ່ງກາດເພິ່ນຂຽນລາຍໃສ່ໃຫ້ ເພິ່ນກະໄປສັກ ແລ້ວກະມີລາຍເຊັນຂອງຄຸນເກັ່ງກາດນຳພີ່ນ້ອງ. ນີ້ຖືວ່າ ເອີ້ນວ່າເພິ່ນສັກໄວ້ເພື່ອປ້ອງກັນ ເພິ່ນວ່າຈັ່ງຊີ້ນະ ໄພຮ້າຍຕ່າງໆ ສິ່ງທີ່ວ່າຕາແນມບໍ່ເຫັນ. ແຕ່ວ່າສຳລັບບ່າວໄຊຄຶດເນາະ ເພິ່ນກະຄືຊິຢາກໃຫ້ຄຸນເກັ່ງກາດນີ້ຈົດຈຳໄປຢູ່ນຳເພິ່ນຕະຫຼອດໄປວ່າຊັ້ນຊະ. ແຕ່ວ່າຄຸນເກັ່ງກາດວ່າບໍ່ສັກກະໄດ້ ມັນຮົກ ມັນຮົກຮ່າງກາຍ ແຕ່ວ່າມັນໄປຖືກກັບອ້າຍອິນເຕີ ບໍ່ເປັນຫຍັງເນາະ. ຖືວ່າການສັກລາຍມັນກະບໍ່ໄດ້ກາຣັນຕີວ່າເຮົາຊິເປັນຄົນບໍ່ດີບໍ່ເນາະ ມັນຢູ່ທີ່ຈິດໃຈຂອງເຮົາເນາະ. ຈິດໃຈເຮົາສະອາດ ຈິດໃຈເຮົາດີກະດີ. ແລ້ວຄຸນເກັ່ງກາດເພິ່ນກະໄດ້ຝາກອີກ ດັ່ງທີ່ເຮົາໄດ້ຟັງໄປຫັ້ນແຫຼະ ເພິ່ນເວົ້າເລື່ອງໂລກະທຳແປດ ກະຄືທຳມະ ມີສຸກ ມີທຸກ ມີສັນລະເສີນ ມີນິນທາເນາະພີ່ນ້ອງເນາະ. ມັນກະເປັນເລື່ອງທຳມະດາຫັ້ນນະ ມີຄົນເຮົາດີເຂົາກະນິນທາ ຄັນຄົນບໍ່ມັກເຮົາວ່າຊັ້ນຊະ. ການນິນທາວ່າຮ້າຍ ບໍ່ມີຜູ້ໃດທີ່ວ່າບໍ່ຖືກນິນທາໃນໂລກ ພະພຸດທະເຈົ້າເພິ່ນກະຍັງວ່າ. ແລ້ວກະຄຸນເກັ່ງກາດເພິ່ນກະໄດ້ຝາກກັບພູຜາມືດອີກວ່າ ເພາະວ່າທຳມະຊາດສ້າງມາ ຫູສອງຫູໃຫ້ຟັງຫຼາຍໆ ພິຈາລະນາຫຼາຍໆເນາະ. ແລ້ວກະຕາສອງຕາກະຄືໃຫ້ເບິ່ງກ່ອນ ກ່ອນຈຶ່ງຄ່ອຍຕັດສິນ. ຕາກະມີແຕ່ເບິ່ງ ມີແຕ່ວ່າໄຕ່ຕອງ ໃຫ້ສະໝອງເຮົາໄຕ່ຕອງ. ປາກນີ້ໃຫ້ເວົ້ານ້ອຍໆ ບໍ່ໃຫ້ເວົ້າ ບໍ່ໃຫ້ເວົ້າຫຼາຍ. ເພິ່ນສ້າງມາປາກດຽວ ບໍ່ໄດ້ສ້າງມາສອງປາກ ຄືຫູກັບຕາແຫຼະ. ວ່າຫູກັບຕາໃຫ້ຟັງ ແລ້ວກະພິຈາລະນາເບິ່ງ ເບິ່ງເຫດແລະຜົນວ່າຊັ້ນຊະ ກ່ອນຊິເວົ້າອີ່ຫຍັງອອກໄປ. ແຕ່ວ່າພູຜາມືດເປັນຄົນທີ່ວ່າຊື່ສັດວ່າຊັ້ນຊະ ເວົ້າຕົງໆ ແຕ່ແມ່ນແຕ່ຂີ່ລົດທາງໂຄ້ງກະຍັງບໍ່ໂຄ້ງວ່າຊັ້ນຊະ ຈົນໜ້າແຫກ ຈົນໜ້າແຫກ ອາຈານເກັ່ງກາດລາວວ່ານະ. ແຕ່ວ່າຕອນນີ້ສິ່ງທີ່ວ່າເຮົາພາກພູມໃຈ ແລະກະດີໃຈຫຼາຍ ນັ້ນກະຄືເພິ່ນມາຮອດແລ້ວເນາະພີ່ນ້ອງເນາະ. ມີແຕ່ວ່າເຮົາຄອຍເລີ່ມຕິດຕາມການລາຍງານຂ່າວຂອງເພິ່ນ ທີ່ວ່າເພິ່ນຊິລົງໄປຊ່ອຍທັງສອງຊີວິດທີ່ວ່າຕິດຢູ່ໃນຖ້ຳ. ມື້ນີ້ອັບເດດວັນທີ 15 ເນາະພີ່ນ້ອງເນາະ. ເຮົາມາລໍລຸ້ນນຳກັນວ່າຊິມີປາຕິຫານຫຼືບໍ່. ຖ້າວ່າບໍ່ມີ ເພິ່ນກະຈະເຮັດໃຫ້ ເພິ່ນກະຈະຄົ້ນໃຫ້ຈົນພໍ້ຈົນເຫັນວ່າຊັ້ນຊະ ຈັ່ງໄດ້ປິດພາລະກິດນີ້ເນາະ. ເພາະວ່າເມືອແລ້ວເພິ່ນກະຊິນອນບໍ່ຫຼັບ ເພິ່ນກະຊິຄຶດຫຼາຍຫັ້ນແຫຼະ. ເຫັນຂ່າວແລ້ວກະທັງຍາດພີ່ນ້ອງທີ່ວ່າຕິດຢູ່ໃນຖ້ຳກະໂທໄປຫາ ວິດີໂອຄໍໄປຫາຈັ່ງຊີ້ ມື້ໃດຊິມາ ມັນກະໃຈຄ້ອຍໃຈງ່ຽງ ຜູ້ທີ່ວ່າເຄີຍມາຊ່ອຍເນາະ. ແຕ່ວ່າສຳລັບບ່າວໄຊກະລໍລຸ້ນນຳກັນ ແລ້ວກະບ່າວໄຊດີໃຈເນາະ ດີໃຈແທນເບິດທຸກໆຄົນ ທີ່ວ່າເພິ່ນມາຊ່ອຍຄົນບ້ານເຮົາຫັ້ນນະ ມາເປັນເທື່ອທີສອງ. ແຕ່ເພິ່ນກໍຊິປະສານງານກັນຢູ່ແລ້ວເນາະ ພີ່ນ້ອງເນາະ. ກໍອ້າຍອິນເຕີເພິ່ນກໍມາຄືກັນ ແລ້ວກໍຄົນລາວເຮົາເອງ. ບ່າວໄຊເຊື່ອວ່າໃນເທື່ອນີ້ນີ້ຊິເປັນເທື່ອສຸດທ້າຍ ແລ້ວກໍເພິ່ນສາມາດປິດພາລະກິດໄດ້. ບ່າວໄຊກໍພາວະນາແບບນັ້ນ ຂໍໃຫ້ເພິ່ນພົບເພິ່ນພໍ້ໄວໆເນາະ ພີ່ນ້ອງເນາະ. ບໍ່ໃຫ້ເພິ່ນເມື່ອຍເນາະ. ຖ້າວ່າເປັນສິ່ງທີ່ວ່າລຶກລັບ ພະລັງລຶກລັບ ຫຼືວ່າສິ່ງທີ່ຕາເຮົາແນມບໍ່ເຫັນເນາະ ເພິ່ນບັງໄວ້ ກໍຂໍໃຫ້ປົດ ຂໍໃຫ້ປ່ອຍເນາະ ພີ່ນ້ອງເນາະ. ເພາະວ່າແນ່ນອນວ່າທີມຄຸນເກັ່ງກາດເນາະ ເພິ່ນກໍຍ່ອມສ້າງບຸນບາລະມີມາຫຼາຍ ສິ່ງສັກສິດຍ່ອມປົກປ້ອງຄຸ້ມຄອງ. ບ່າວໄຊຊິມາເວົ້າສ່ຳນີ້ເນາະ ໃນມື້ນີ້ເນາະ ແລ້ວກໍຈັ່ງຄອຍຕິດຕາມກັນຕອນຕໍ່ໄປເນາະ. ບ່າວໄຊຊິເອົາມາອັບເດດ ມີຂໍ້ມູນຫຍັງ ບ່າວໄຊຊິເອົາມາເວົ້າສູ່ FC ພີ່ນ້ອງເຮົາຟັງເດີ ພີ່ນ້ອງເດີ. ເອົາ ຂອບໃຈພີ່ນ້ອງຫຼາຍໆເນາະ ທີ່ວ່າເຂົ້າມາຮັບຊົມຮັບຟັງຄລິບບ່າວໄຊເອົາລົງຢູ່ໃນຊ່ອງຢູທູບເນາະ ພີ່ນ້ອງເນາະ. ມີຫຍັງກະຄອມເມັນແລກປ່ຽນຄວາມຮູ້ກັນໄດ້. ບ່າວໄຊບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ. ກໍຂໍຂອບໃຈພີ່ນ້ອງ.